ອັນຢູ່ອັນນີ້ ຫຼັງນີ້ກໍມີອັນຄົນແບບຜູ້ສາວຜູ້ບ່າວມານອນນຳກັນກໍມີ ມີຢູ່ ມີເນາະ. ນີ້ເຮືອນໜ້າກ່ອນນີ້ ເຮືອນນີ້ເມຍ ຫຼັງນີ້ຫວາ? ໂອ້ ມີແຟນແລ້ວນະ ອັນນີ້ມີແຟນແລ້ວກໍພາແຟນມານອນຢູ່ນີ້ຕະຫຼອດ. ໂອ້ ໂທ້ ພີ່ນ້ອງເອີຍ ກໍຄືແບບນີ້ຕິ ຖ້າວ່າເຮົາເລີ່ມເປັນບ່າວປຶບ ແລ້ວນ້ອງ ພໍ່ແມ່ຈະໃຫ້ມານອນຢູ່ແບບນີ້ເນາະ. ແລ້ວບັດນີ້ຖ້າວ່ານ້ອງມີຜູ້ສາວ ແລ້ວຜູ້ສາວຈຶ່ງມານອນນຳເນາະ. ດຽວນີ້ຫັ້ນນ້ອງ ໂອ້ ໂທ້ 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 ນ້ອງນັ່ງຢູ່ໃນນີ້ເລີຍ ນ້ອງນັ່ງທາງນີ້ເລີຍ ດຽວຈະອ້າຍສອງຄົນຈະນັ່ງຢູ່ນີ້ ແບບນີ້ແຫຼະເນາະ. ໃຫ້ຄູດອຍຂຶ້ນເມືອກ່ອນ. ສະບາຍດີພໍ່ແມ່ພີ່ນ້ອງເນາະ ຍິນດີຕ້ອນຮັບທຸກທ່ານ ບໍ່ວ່າຈະຢູ່ໃນປະເທດຕ່າງປະເທດເນາະ ບ່າວລີກໍຂໍຕ້ອນຮັບເຂົ້າສູ່ຊ່ອງຂອງບ່າວລີອີກຄືເກົ່າຄືເດີມ ພໍ່ແມ່ພີ່ນ້ອງ. ມາພົບພໍ້ກັນໃນມື້ນີ້ຢູ່ທີ່ບ້ານພູຫວານ ເມືອງຫຼວງນ້ຳທາ ແຂວງຫຼວງນ້ຳທາເນາະ ກະເປັນໝູ່ບ້ານໜຶ່ງທີ່ວ່າມີບ້ານຊາຍໂສດຫຼາຍຂະໜາດເນາະ. ເຮົາກໍເລີຍຢາກໄປຮູ້ລາຍລະອຽດເນາະ ເຈາະລຶກເບິ່ງວ່າມັນເປັນຈັ່ງໃດກັນແທ້ນະ ຈຶ່ງວ່າມາເປັນບ້ານຊາຍໂສດຫັ້ນນະເນາະ. ເພາະວ່າເຮົາເຂົ້າມາແລ້ວເຮົາສັງເກດເຫັນເຮືອນນ້ອຍໆ ຕະປອກແຕກແປກແບບຫຼາຍແຮງເນາະ ໂດຍທີ່ເຮົາຖາມຄ່າວໆ ຫັ້ນ ເພິ່ນກໍວ່າເປັນເຮືອນຂອງຊາຍໂສດເນາະ ແຕ່ວ່າລາຍລະອຽດອາດຈະເປັນແນວໃດ ກໍຢາກໃຫ້ພໍ່ແມ່ພີ່ນ້ອງເນາະ ເຂົ້າໄປຮັບຮູ້ ໄປສອບຖາມນຳກັນວ່າເພິ່ນເປັນຢູ່ຈັ່ງໃດ ຫຼືວ່າມີປະຫວັດຄວາມເປັນມາແນວໃດຈຶ່ງມາເປັນແບບນີ້ຫັ້ນນະ ເຮັດແນວໃດຈຶ່ງມາເປັນແບບນີ້ເນາະ ດ້ວຍເຫດຜົນຫຍັງ ແລ້ວກໍເພື່ອຈຸດປະສົງອັນໃດເນາະ. ໂອເຄ ດຽວເຮົາເຂົ້າໄປສອບຖາມນຳບ່າວໂສດພ້ອມກັນເລີຍເນາະ. ນີ້ເນາະ ພໍ່ແມ່ພີ່ນ້ອງ ອັນນີ້ກໍຄືເປັນທາງຫົວໝູ່ບ້ານນີ້ແຫຼະເນາະ ແລ້ວກໍນີ້ເຂົ້າມາປຶບກໍມີຕູບຫຼັງທຳອິດເລີຍເນາະ. ຄູຄິວຢູ່ນີ້ເນາະ. ສະບາຍດີ. ໂດຍ. ນອນນີ້ແຫຼະຄືນນີ້ເດ້. ເປັນບ່າວໂສດເດ້ເນາະ ນີ້ ພຸ້ນ ຄືນນີ້ນອນນີ້ເລີຍ. ນີ້ ຄູຄິວເຈົ້າບ່ອນນອນແລ້ວ. ນີ້ກໍຈະມີຫຼາຍຫຼັງເນາະ ພຸ້ນ ຈອກປອກແຈກແປກໄປຕາມນີ້ເນາະ ພຸ້ນ. ກະໂອເຄ ດຽວເຮົາຈະລົງໄປຫາເພິ່ນເບິ່ງເນາະ. ສະບາຍດີ ສະບາຍດີເບິ່ງ. ເດັກນ້ອຍຕາມນີ້ນີ້ບໍ່ແມ່ນບ່າວໂສດເດ້ພໍ່ແມ່ພີ່ນ້ອງ ກໍຄືເພິ່ນເຫັນເຮົາມາແລ້ວເພິ່ນມາເບິ່ງເຮົາຊື່ໆເນາະ. ສະບາຍດີ. ໂອ້ ນີ້ເພິ່ນມານັ່ງຫຼິ້ນຢູ່ນີ້. ຜູ້ບ່າວພີ່ນ້ອງຊອກ ນີ້ກໍຄືມີໄມ້ກາຍຂຶ້ນເມືອເນາະ ກາຍຂຶ້ນເມືອແລ້ວກໍເຮັດບ່ອນອັນນັ່ງຫຼິ້ນບ່ອນນີ້ ແລ້ວກໍເຂົ້າໄປນອນນີ້. ເຮືອນນີ້ນ້ອຍໆ ພໍ່ແມ່ພີ່ນ້ອງນີ້ ປະມານລວງກວ້າງນີ້ປະມານແມັດໜຶ່ງເນາະ ລວງຍາວຫຼັງນີ້ປະມານ 2 ແມັດ ແລ້ວກໍເສົານີ້ກໍ ໂອ້ ໂທ້ ສູງເຕີບ ປະມານ 2 ແມັດປາຍພຸ້ນແຫຼະ. ຄັນໄດຂຶ້ນເນາະ ທາງຄູດອຍ ແລ້ວກໍທາງບ່າວລີພ້ອມເນາະ. ໂດຍ. ສະບາຍດີບ່າວລີ. ໂດຍ ສະບາຍດີ. ໂດຍ ສະບາຍດີ ຊ່ອງບ່າວລີຄືເກົ່າເນາະ. ໂດຍ. ໂອ້ ນີ້ ຊາຍເຮົາ ພໍດີເຮົາ ປາ ເຮົາຂຶ້ນເມືອກໍໄດ້ອະ ໄດ້ອະ ໄດ້. ແລ້ວນ້ອງຊິໄປນັ່ງບ່ອນໃດບັດນີ້? ຄູດອຍເຮັດແນວໃດ? ຮັກຕິບໍ່ຮັກອະ? ບໍ່ຮັກຕິ? ປ້າໂທ້ ດຽວເບິ່ງເດີ ດຽວເຮົາຂຶ້ນກ່ອນເດີ. ໂອເຄ. ຮຶບ ນີ້ ໂອ້ ໂທ້ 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 ໂທ້. ນ້ອງນັ່ງຢູ່ໃນນີ້ເລີຍ ນ້ອງນັ່ງທາງນີ້ເລີຍ ດຽວຈະອ້າຍສອງຄົນຈະນັ່ງຢູ່ນີ້ ແບບນີ້ແຫຼະເນາະ. ໃຫ້ຄູດອຍຂຶ້ນເມືອກ່ອນ. ນັ່ງສອງຄົນຢູ່ນີ້ບໍ່ຮັກຕິ? ບໍ່ຮັກເນາະ ບໍ່ຮັກລະ ບ່າວລີມາເລີຍ. ໄປໄດ້ບໍ່? ໄດ້ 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 ຈັບແໜ້ນໆເລີຍ. ອໍ ພຸ້ນ ເປັນໄມ້ກາຍຂຶ້ນເມືອ ແລ້ວກໍແຕ່ກີ້ຄູດອຍກໍຂຶ້ນເມືອເນາະ. ໂອ້ ໂທ້ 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 ອັນນີ້ຢຽບກໍໄດ້ອະ? ໄດ້ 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 ໄດ້. ໂອ້ ສ່ຽວ. ເວລາພາຜູ້ສາວມານອນນີ້ ຜູ້ສາວບໍ່ຊ່າງມາກະແບບນີ້ນະ. ຜູ້ສາວຂຶ້ນບໍ່ໄດ້ຕິ ນ້ອງຊາຍຂຶ້ນໄດ້ອະ? ບໍ່ຮູ້ແລ້ວ. ນ້ອງຫຍັບເຂົ້າໄປກໍໄດ້. ຫຍັບກໍໄດ້ນີ້. ບໍ່ໄດ້ ບໍ່ຫຍັບກໍໄດ້ເນາະ. ດຽວອ້າຍເອົານີ້ໃສ່ກ່ອນເດີ. ໂອເຄ. ໂດຍ ສະບາຍດີເບິ່ງ ສະບາຍດີເບິ່ງ ຈັ່ງໃດ? ສະບາຍດີ. ສະບາຍດີ. ໂດຍ ໂດຍ ປ້າ ຄວາມຫຼໍ່ບ່າວໂສດນີ້ ຖ້າແມ່ນອ້າຍແມ່ນຜູ້ສາວນີ້ ອ້າຍມານອນນຳທຸກຄືນແຫຼະ. ສຸດເລີຍນີ້. ໜ້າຕາຫຼໍ່ສ່ຳນີ້ນະ. ພາຍໃນໝູ່ບ້ານນີ້ຫຼໍ່ກວ່ານ້ອງນີ້ຍັງມີບໍ່? ຍັງມີຢູ່. ມີ ຍັງມີຢູ່. ໂອ້ ນ້ອງນີ້ຍັງບໍ່ເປັນທີໜຶ່ງເທື່ອ. ບໍ່. ອໍ ສຳລັບອ້າຍນີ້ເບິ່ງນ້ອງນີ້ເປັນທີໜຶ່ງແລ້ວເດ້ນີ້. ໂອ້ຍເນາະ. ແມ່ນໆ ຄວາມຫຼໍ່ ໜ້າຕາຫຼໍ່ເລົາເອົາການ. ບໍ່ແມ່ນວ່າຜູ້ສາວຢູ່ບ້ານນີ້ຈະຍາດກັນເປັນແຖວແຫຼະບໍ? ເບິ່ງແຕ່ຂັ້ນໄດບ່າວລີ ເບິ່ງເຫຼື້ອມອະ ບໍ່ເຫຼື້ອມອະ ຜູ້ສາວຈະມານີ້. ໂອ້ ເຫຼື້ອມເຕີບ ເຫຼື້ອມສຸດ. ມື້ລະສີ່ຫ້າຄົນພຸ້ນແຫຼະເນາະ. ໂດຍ ດຽວອ້າຍຂໍເອົາອັນນີ້ອອກກ່ອນເດີນີ້. ໂອ້ຍ ດຽວຂໍອະນຸຍາດຖາມຊື່ນ້ອງເພິ່ນກ່ອນເນາະ. ໂດຍ ໂດຍ. ນ້ອງຊື່ວ່າຈັ່ງໃດເດ? ຈອກເກີ. ຈອກເກີ. ອາຍຸຈັກປີແລ້ວເດ? 15 ປີ. 15 ປີ. 15 ປີ. ໂອ້ ພໍດີເປັນຂຶ້ນບ່າວເນາະ. ບ່າວຂຶ້ນໃໝ່. ບ່າວຂຶ້ນໃໝ່ ໄຟແຮງ ໄຟກະພິບ. ໄວກຳລັງແຮງ. ນ້ອງບໍ່ໄດ້ເຂົ້າໂຮງຮຽນນະ? ຈົບແຕ່ ປ.5 ນະ. ອໍ ຈົບ ປ.5 ຈົບ ປ.5 ແລ້ວບໍ່ໄດ້ເຂົ້າ. ອໍ ໂດຍ ໂດຍ ໂດຍ. ເຮືອນຫຼັງນີ້ນີ້ມາຕັ້ງດົນແລ້ວ ໄດ້ຈັກປີແລ້ວ? ໂອ້ ຫຼາຍປີແລ້ວ. ໄດ້ຫຼາຍປີແລ້ວ. ເພາະວ່າເປັນບ່າວຕັ້ງແຕ່ອອກ ປ.5 ພຸ້ນເນາະ. ເປັນບ່າວນ້ອຍ. ຕັ້ງແຕ່ຈັກປີຊັ້ນນະ ນ້ອງມາຕັ້ງເຮືອນຫຼັງນີ້? ນ້ອງກໍບໍ່ຈື່ນະ. ບໍ່ຈື່. ບໍ່ຈື່ເນາະ. ແມ່ນຜູ້ໃດຕັ້ງໃຫ້ຊັ້ນ? ພໍ່. ອໍ ພໍ່ມາຕັ້ງໃຫ້. ພໍ່ຕັ້ງໃຫ້. ອໍ ໂດຍ ກໍຄືອ້າຍເຫັນຢູ່ບ້ານນີ້ກໍຄືມີຫຼາຍສຸດແບບນີ້ຫັ້ນນະນີ້ ເບິ່ງແຕ່ທາງຫຼັງນີ້ພີ່ນ້ອງເອີຍເນາະ. ອັນຈຸດນີ້ນີ້ແມ່ນພໍ່ແມ່ມາຕັ້ງໃຫ້ໝົດນະ? ໂດຍ ໂດຍ. ມັກຫຼາຍໆເນາະ ຄຸດວ່າເນາະນີ້. ແຕ່ລະອັນນີ້ມີເຈົ້າຂອງໝົດ? ມີຢູ່. ອໍ ໂດຍ ໂດຍ ໂດຍ. ສະແດງວ່າເຮືອນໃຜ ຫຼັງຄາອັນໃດທີ່ວ່າມັນມີຜູ້ບ່າວ ສະແດງວ່າຕ້ອງໄດ້ມາເຮັດຢູ່ແບບນີ້ ແມ່ນບໍ່? ແມ່ນ. ແມ່ນເນາະ. ອໍ ໂດຍ ໂດຍ ໂດຍ. ສົມມຸດວ່າເຮົາບໍ່ຢາກເຮັດລະ ເຮົາໄປນອນຢູ່ເຮືອນກໍໄດ້ບໍ່? ໄດ້. ໄດ້ເນາະ ແຕ່ວ່າບໍ່ມີຄວາມເປັນສ່ວນຕົວເນາະ. ຢູ່ນີ້ກໍຄືມັນເປັນຄວາມສ່ວນຕົວເນາະ. ປ້າ ຕູບນ້ອງນີ້ໝານຈັກຄົນແລ້ວນີ້? ກໍເຄີຍເອົາຜູ້ສາວມານອນນຳບໍ່? ບໍ່ ບໍ່ເຄີຍ. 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 ຕົວະຕິ? ບໍ່ ບໍ່ຕົວະ ບໍ່ເຄີຍມານອນນຳ. ອ້າຍວ່ານີ້ ນ້ອງນີ້ບໍ່ເຄີຍຊວນຜູ້ສາວເນາະ ແມ່ນບໍ່? ມີແຕ່ຜູ້ສາວຊວນນ້ອງມານອນຢູ່ນີ້ແມ່ນບໍ່? ອັນແລ້ວເຮືອນຢູ່ອັນນີ້ຫຼາຍຫຼັງນີ້ກໍມີອັນຄົນແບບຜູ້ສາວຜູ້ບ່າວມານອນນຳກັນກໍມີອະ? ມີຢູ່. ມີເນາະ. ນີ້ເຮືອນໜ້າກ່ອນນີ້. ເຮືອນນີ້ມີອະ? ຫຼັງນີ້ຫວາ? ໂອ້ ມີແຟນແລ້ວນະ. ອັນນີ້ມີແຟນແລ້ວກໍພາແຟນມານອນຢູ່ນີ້ຕະຫຼອດ. ໂອ້ ໂທ້ ພີ່ນ້ອງເອີຍ. ກໍຄືແບບນີ້ຕິ ຖ້າວ່າເຮົາເລີ່ມເປັນບ່າວປຶບແລ້ວນ້ອງ ພໍ່ແມ່ຈະໃຫ້ມານອນຢູ່ແບບນີ້ເນາະ. ແລ້ວບັດນີ້ຖ້າວ່ານ້ອງມີຜູ້ສາວແລ້ວ ຜູ້ສາວຈຶ່ງມານອນນຳເນາະ. ດຽວນີ້ຫັ້ນນ້ອງບໍ່ມີຜູ້ສາວເທື່ອເນາະ. ກໍເລີຍວ່າບໍ່ໄດ້ເອົາຜູ້ສາວມານອນເທື່ອ. ອໍ ໂດຍ ໂດຍ ໂດຍ. ແລ້ວກໍສົມມຸດວ່ານ້ອງມີຜູ້ສາວ ແລ້ວກໍເອົາຜູ້ສາວມານອນນຳນີ້ ກໍຄືພໍ່ແມ່ກໍຮູ້ບໍ່? ບໍ່ຮູ້ກໍຢູ່ ບາງຄົນກໍຮູ້ຢູ່. ບາງຄົນກໍຮູ້ ບາງຄົນກໍບໍ່ຮູ້. ແລ້ວກໍຖ້າໄດ້ມານອນນຳກັນຢູ່ນີ້ ແລ້ວກໍຕ້ອງໄດ້ເອົາກັນບໍ່? ບໍ່ ບໍ່ໄດ້ເອົາກັນ. ບໍ່ໄດ້ເອົາກັນ. ອໍ ລົມນຳຊື່ໆ ກັບນ້ອງຊື່ໆ. ອໍ ມາລົມນຳກັນ ແລ້ວກໍສົມມຸດວ່າລົມກັນ ແລ້ວກໍຖືກອົກຖືກໃຈກັນ ແລ້ວກໍພາກັນມານອນຢູ່ນີ້. ຕື່ນເຊົ້າໄປແລ້ວກໍເຮືອນໃຜເຮືອນມັນ. ອໍ ໂດຍ. ສົມມຸດວ່າມານອນນຳກັນທຸກມື້ ທຸກມື້ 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 ຮອດເປັນເດືອນສອງເດືອນ ຮອດເປັນປີ ແລ້ວກໍພໍ່ແມ່ຮູ້ແບບນີ້ເດ້? ອັນນີ້ນີ້ເປັນແຟນກັນແຫຼະ. ກໍນອນ ເປັນແຟນກັນເນາະ. ພໍ່ແມ່ຮູ້ກໍບໍ່ວ່າຫຍັງ? ບໍ່ ບໍ່ວ່າຫຍັງ. ບໍ່ວ່າຫຍັງເນາະ. ຄືວ່າປ່ອຍເປັນອິດສະຫຼະພາບເລີຍເນາະ. ອໍ ເປັນແບບວ່າ ເປັນແບບວ່າ ຈະວ່າແນວໃດ ຢູ່ອັນ ແບບວ່າໄປໃຊ້ຊີວິດເປັນຂອງຕົນເອງຫັ້ນນະ. ໂດຍ ເປັນອິດສະຫຼະເລີຍເນາະ. ໂດຍ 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 ໂດຍ. ແລ້ວສົມມຸດວ່ານອນນຳກັນໄປໆມາໆ ແລ້ວມີລູກດູຊັ້ນນະ ເຮັດແນວໃດ? ມີລູກກໍເອົາຊັ້ນນະ. ໂອ້ ມີລູກຕ້ອງໄດ້ເອົາເນາະ. ຖ້າວ່າບໍ່ເອົາເດ້? ບໍ່ເອົານີ້ບໍ່ໄດ້ນະ. ເວົ້າບໍ່ໄດ້ເນາະ. ບໍ່ເອົານີ້ຕ້ອງໄດ້ປັບໃໝ່ເນາະ. ສົມມຸດວ່າເອົາກັນນີ້ ຄ່າສິນສອດແມ່ນຫຍັງນີ້ແພງບໍ່? ບໍ່ ບໍ່ແພງ. ບໍ່ແພງອະ. ສ່ວນຫຼາຍປະມານເທົ່າໃດເດ້? ສ່ວນຫຼາຍນີ້ເບຍ 2-3 ລ້ານນີ້ແຫຼະ. ເບຍ 2-3 ລ້ານ. ເງິນດູບໍ່ມີ? ເງິນນີ້ບໍ່ມີ. ເງິນບໍ່ມີ. ໂອ້ ໝາຍຄວາມວ່ານີ້ມັກຮັກກັນນີ້ ດຽວນັ້ນນະ. ອໍ ມັກຮັກກັນນີ້ກໍຄືເອົາເບຍ 2-3 ລ້ານ ກໍຄືຕອນລົມວຽກກັນ ແລ້ວກໍໃຫ້ເຖົ້າແກ່ເພິ່ນກິນ. ແລ້ວກໍແລ້ວຕົວນັ້ນເລີຍ. ອໍ ສົມມຸດວ່າເອົາກັນໄປແລ້ວກໍ 2-3 ປີ ແລ້ວກໍເບື່ອກັນ ແລ້ວກໍບໍ່ມັກກັນ ແລ້ວອີປະກັນດູບັດນີ້. ບໍ່ມັກແລ້ວກໍເອົາແລ້ວກໍປະກໍໄດ້. ປະໄດ້. ເສຍເງິນບໍ່ຕອນປະ? ຄ່າເສຍເງິນ. ສ່ຽວເນາະ. ສ່ຽວເນາະ. ກໍຄືງ່າຍໆ ກໍຄືຕອນເອົານີ້ ສົມມຸດວ່າມັກຮັກກັນນີ້ ຄືມາຢູ່ນຳກັນ ເອົາເປັນຜົວເປັນເມຍນີ້ ກໍຄືບໍ່ໄດ້ແຕ່ງ ເອົາລ້າໆເນາະ. ແຕ່ວ່າຖ້າຫາກວ່າເອົາກັນແລ້ວ ແລ້ວກໍຊິປະກັນນີ້ ກໍຄື ສົມມຸດວ່ານ້ອງເປັນຜູ້ຊາຍ ນ້ອງມີຜູ້ສາວ ນ້ອງເອົາເມຍ ບັດນີ້ຕອນເອົານະຄືບໍ່ໄດ້ເສຍເງິນ ແຕ່ວ່າຮອດເວລານ້ອງເບື່ອ ນ້ອງວ່າ ໂອ້ ບໍ່ມັກແລ້ວເມຍນະ ຢາກຊິປະ ແລ້ວກໍບັດນັ້ນທາງຝ່າຍຍິງກໍຈະມາປັບໃໝນ້ອງເປັນເງິນ. ອໍ ໂດຍ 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 ໂດຍ. ນ້ອງນີ້ເປັນຊົນເຜົ່າອາຄາ. ອໍ ຊົນເຜົ່າອາຄານີ້ມີແບບນີ້ທຸກບ້ານນະ? ບໍ່ຮູ້ແຫຼະ. ບໍ່ຮູ້ເນາະ. ຮູ້ແຕ່ບ້ານຂອງຕົວເອງ. ແຕ່ວ່າບ້ານເຮົານີ້ມີເນາະ. ມີຫຼາຍເນາະ. ອໍ ໂດຍ ໂດຍ ໂດຍ. ກໍຄືອັນແລ້ວຜູ້ສາວບໍ່ມີເຮືອນນ້ອຍແບບນີ້? ຜູ້ສາວນີ້ບໍ່ມີຢູ່ບ້ານນະ. ບໍ່ມີເນາະ. ມີແຕ່ຜູ້ບ່າວເນາະ. ຜູ້ບ່າວນີ້ຈະຕັ້ງແບບນີ້ເນາະ. ພໍເປັນບ່າວປຶບກໍພໍ່ແມ່ຈະມາຕັ້ງໃຫ້ເລີຍ. ອໍ ແລ້ວສົມມຸດວ່ານ້ອງຊະເນາະ ນ້ອງຫັ້ນໄປມັກຜູ້ສາວບ້ານອື່ນນີ້ ເອົາມານອນນີ້ກໍໄດ້ອະ? ເອົາມານອນກໍໄດ້. ໄດ້ເນາະ. ໄດ້. ໝາຍຄວາມວ່າໂຕນີ້ນີ້ ເຮົາຈະພາຜູ້ສາວທາງໃດມາກໍຢ່າ ເລື່ອງຂອງເຮົາເນາະ. ບໍ່ໄດ້ກ່ຽວກັບຄົນອື່ນ ແລ້ວກໍບໍ່ໄດ້ກ່ຽວກັບບ້ານເນາະ. ກໍຄືຈະເອົາຜູ້ສາວທາງໃດມານອນນຳກໍໄດ້ເນາະ. ອໍ ໂດຍ ໂດຍ. ເຮົາມານີ້ແມ່ນແບບສະເພາະມານອນຊື່ໆຕິ? ເລື່ອງກິນເຂົ້າບໍ ກິນນ້ຳ ເຮັດວຽກເຮັດການນີ້ຍັງຢູ່ນຳພໍ່ແມ່ເນາະ. ອໍ ມີແຕ່ຄ່ຳມາແລ້ວກໍມານອນພີ້. ເປັນເຄື່ອງນຸ່ງເຄື່ອງຫຍັງກໍເອົາມາ? ບໍ່ ບໍ່ໄດ້ເອົາມາ. ບໍ່ເອົາມາເນາະ. ມີແຕ່ມານອນຢ່າງດຽວເນາະ. ອໍ ໂດຍ ຕອນແລງປະມານຈັກໂມງເດ້ຈຶ່ງມານອນນະ? ບາງຄືນກໍ 7-8 ໂມງຫັ້ນລະ. ບາງຄືນກໍ 7-8 ໂມງ. ບາງຄືນກໍ 12 ໂມງໄປພຸ້ນນະ. ຄືລົມນຳຜູ້ສາວ. ໂອ້ ໄປຫຼິ້ນ ໄປຫຼິ້ນນຳຜູ້ສາວ. ໄປຊອກຊວນຄົນທີ່ວ່າມານອນນຳເນາະ. ບໍ່ໄດ້ກໍມານອນຄົນດຽວ ຖ້າໄດ້ຈຶ່ງມີຄູ່ມານອນເນາະ. ຕອນໄປຊວນຜູ້ສາວຈະຊວນຈັ່ງໃດເດ້? ໄປນອນຢູ່ຕູບອ້າຍຊິວ່າ ໄປນອນຢູ່ເຮືອນອ້າຍບໍ່ຊິວ່ານະ. ລົມກັນເນາະຊັ້ນ. ລົມກັນໃຫ້ຜູ້ສາວເຂົ້າໃຈເນາະ. ຖ້າຜູ້ສາວມັກເຮົານີ້ເຂົ້າໃຈກໍມາເນາະ. ເພາະວ່າຕາມທີ່ວ່າອ້າຍຄິດນີ້ ຄິດວ່າຜູ້ສາວໜ້າຈະເຂົ້າໃຈເນາະ ເພາະວ່າອັນຢູ່ບ້ານເຮົານີ້ກໍຄືມີເຮືອນແບບນີ້ຫັ້ນນະ. ຖ້າໄປລົມກັນກໍຄືຜູ້ສາວໜ້າຈະເຂົ້າໃຈ ໜ້າຈະຮູ້ເນາະ. ເພິ່ນວ່າບອກວ່າໄປ ຜູ້ສາວກໍຫາຈະຮູ້ແລ້ວ. ແລ້ວສົມມຸດວ່າອັນນ້ອງໄປເອົາຜູ້ສາວມາເນາະ. ເອົາຜູ້ສາວມານອນປຶບ ແລ້ວພໍ່ແມ່ເຂົານີ້ບໍ່ຊອກຜູ້ສາວໃນຄືນນັ້ນ? ບໍ່ ບໍ່ຊອກ. ບໍ່ຊອກອະ? ສະແດງວ່າຖ້າລູກເຂົາຮ້າຍຄືນນັ້ນ ສະແດງວ່າໄປນອນນຳຜູ້ບ່າວເນາະ. ໂອ້ ສະແດງວ່າພໍ່ແມ່ນີ້ດີໃຈວ່າລູກຈະໄດ້ຜົວເນາະ. ໂດຍ ໂດຍ ໂດຍ. ກໍເປັນອິດສະຫຼະດີເນາະ ຜູ້ນ້ອຍເນາະ. ໂດຍ ໂດຍ ໂດຍ. ກໍບໍ່ເຄີຍເຫັນຈັກເທື່ອກໍ. ໂດຍ ກໍຄືຊົນເຜົ່າອາຄານີ້ເປັນບ້ານບ່າວໂສດເນາະ. ໂດຍ. ແຕ່ວ່າຊົນເຜົ່າມູເຊີນີ້ເປັນເຮືອນສາວໂສດເນາະ. ໂດຍ. ໂທ້ ໂດຍ. ມີ ທຸກຄົນຕ້ອງມີໝົດແຫຼະເນາະ. ເຮືອນນ້ອຍແບບນີ້ເນາະ. ຜູ້ບ່າວນີ້ຕ້ອງມີໝົດລະ. ໂດຍ ໂດຍ ໂດຍ. ກະບ່ອນທີ່ວ່າບ່ອນນີ້ນີ້ນະ ບ່ອນທີ່ວ່າມີຕູບນ້ອຍປະຕອກປະແຕກຕາມນີ້ນະ ເຮືອນບ່າວໂສດນີ້ເປັນດິນທີ່ວ່າບ້ານເພິ່ນຈັດໃຫ້ ເປັນດິນທີ່ວ່າບ້ານເພິ່ນຈັດສັນໃຫ້ ວ່າບ່າວໂສດຕ້ອງມາເຮັດຢູ່ນີ້. ອໍ ມັນຈະເປັນດິນທີ່ວ່າໃນບ້ານເພິ່ນຈັດສັນໃຫ້ ວ່າບ່ອນນີ້ເປັນບ່ອນທີ່ວ່າບ່າວໂສດຈະມາຕັ້ງເຮືອນ. ໂດຍ ກໍຄືທາງນາຍບ້ານເພິ່ນຈັດສັນໃຫ້ແລ້ວເນາະ. ແລ້ວກະຜູ້ໃດມັກບ່ອນໃດແລ້ວກະມາຕັ້ງເລີຍເນາະ. ໂດຍ. ແລ້ວ ໂດຍ ແລ້ວຂໍຖາມແດ່ ອັນເຮືອນຫຼັງນີ້ນະ ລາວເອົາຜູ້ສາວມານອນນຳທຸກຄືນນະ? ທຸກຄືນແຫຼະ. ທຸກຄືນແລ້ວ. ຕ້ອງມີແຟນແລ້ວກໍຕ້ອງມານອນທຸກຄືນລະ. ເຂົານອນນຳກັນດົນແລ້ວບໍ່? ດົນລະ. ເຂົາເຈົ້າກໍບໍ່ມີລູກອະ? ບໍ່ ບໍ່ມີ. ເຂົາຮູ້ປ້ອງກັນຢູ່ເນາະ. ອໍ ຄູດອຍ ຖືວ່າບໍ່ທຳມະດາເດ້ເນາະ. ໂດຍ ໂດຍ ໂດຍ. ເພິ່ນກໍທັນສະໄໝຢູ່ເນາະ. ແມ່ນ. ແຕ່ວ່າມັນຈະບໍ່ມີໄຟຟ້າ ບໍ່ມີນ້ຳປະປາເນາະ. ແມ່ນ. ແມ້ກະທັ່ງສັນຍານໂທລະສັບຍັງບໍ່ມີ ບ່າວລີ ດຽວນີ້ນະ. ແມ່ນ. ຢູ່ບ້ານໂຕນີ້ນີ້ ຈະໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງສັນຍານໂທລະສັບນີ້. ບໍ່ມີເລີຍເນາະ. ບໍ່ມີເລີຍ. ໂອ້ ໂທ້ ດຽວນີ້ນີ້ນ້ອງກໍຄືຕອນຄ່ຳມາກໍໄປຊອກຊວນຜູ້ສາວ ລົມຜູ້ສາວໄປເນາະ. ຖ້າເກີດວ່ານ້ອງມັກຜູ້ໃດ ນ້ອງກໍໄປລົມຜູ້ນັ້ນເນາະ. ແມ່ນນະ? ແມ່ນ. ຖ້າວ່າເພິ່ນມານອນນຳກໍຖືວ່າເປັນແຟນກັນເນາະ. ຢູ່ດົນໄປ ຖ້າມີລູກມີເຕົ້າກໍເອົາກັນ ຖ້າບໍ່ມີລູກມີເຕົ້າກໍ ຖ້າມັກກັນຢາກຢູ່ນຳກັນກໍເອົາກັນເນາະ. ໂດຍ. ອໍ ແລ້ວກໍອ້າຍຢາກຖາມ ກໍມີບໍ່ຜູ້ສາວຄົນດຽວ ແລ້ວກໍມັກມາປ່ຽນຕູບນອນແບບນີ້ນະ? ສົມມຸດວ່າຄືນນີ້ມານອນນຳນ້ອງຢູ່ນີ້ ແລ້ວກໍບຶດໜຶ່ງກໍຄືນຕໍ່ໄປສອງສາມຄືນກໍມານອນຕູບນີ້ ອີກສອງສາມຄືນກໍໄປນອນຕູບນັ້ນນະ. ມີໂອ. ມີຫວາ? ມີໂອ. ມີອະ. ໂອ້ ໂດຍ ບໍ່ທຳມະດາ ເພາະວ່າໂຕນີ້ເປັນຜູ້ຊາຍ ເປັນຜູ້ຊາຍໄປຊວນ ແລ້ວກໍເພິ່ນວ່າ ໂອ້ຍ ຄືນນີ້ນີ້ເພິ່ນເລືອກໄດ້ເດ້ ເພິ່ນງາມເນາະ. ເພິ່ນວ່າຈະໄປນອນນຳຜູ້ນີ້ ເພິ່ນກໍໄປນອນນຳຜູ້ນີ້. ອໍ ຕໍ່ໄປແລ້ວກໍ ໂອ້ຍ ຄົນນີ້ບໍ່ຢາກນອນນຳແລ້ວແຫຼະ ໄປນອນນຳຜູ້ນັ້ນເກີນ ຜູ້ນັ້ນໄປຊວນກໍໄປນອນນັ້ນນະ. ອໍ ລົມກັນແລ້ວກໍຖືກໃຈກໍໄປນອນ. ລົມກັນແລ້ວຖືກໃຈແລ້ວມັນໄປນອນເລີຍ. ແບບຍັງບໍ່ໄດ້ເປັນແຟນກັນເທື່ອເນາະ ນັ້ນເນາະ. ແບບໄປລົມຖືກໃຈກໍມານອນຊື່ໆເນາະ. ແຕ່ວ່າຖ້າເປັນແຟນກັນນີ້ບໍ່ໄດ້ເນາະ. ບໍ່ໄດ້. ບໍ່ໄດ້ເນາະ. ສົມມຸດວ່າຄືເປັນແຟນຜູ້ນັ້ນເນາະ ແລ້ວມື້ໜ້າລາວຊິມານອນນຳນ້ອງ ມື້ຕໍ່ໄປຊິໄປນອນນຳຜູ້ອື່ນນີ້ບໍ່ໄດ້ເນາະ. ເປັນແຟນແລ້ວກໍບໍ່ໄດ້ລະ. ແຟນຮ້າຍເອົາເນາະ. ໂດຍ ໂດຍ. ກະມັກມີບໍ່ ກະຄືບາງຄືນທີ່ວ່າເຮົານອນ ແບບວ່າໃຜກະມານອນຕູບໃຜຕູບມັນຫັ້ນນະ ແລ້ວກະມັກມີຜູ້ສາວມາຫາ ແບບວ່າໂດຍທີ່ວ່າເຮົາຍັງບໍ່ໄດ້ຊວນ ແລ້ວກະເຂົາມາຫຼິ້ນຫາເຮົາຢູ່ນີ້ຫັ້ນນະ? ຢູ່ບ້ານບໍ່ມີ. ຢູ່ບ້ານນີ້ບໍ່ມີເນາະ. ຢູ່ບ້ານໄປຫາແຕ່ຜູ້ບ່າວ. ໂດຍ ໂດຍ ໂດຍ. ຖ້າເປັນເຮືອນຂອງສາວໂສດນີ້ໜ້າຈະມີຢູ່ເນາະ ອັນຜູ້ບ່າວມາຫານີ້ ແຕ່ວ່າເປັນເຮືອນຜູ້ບ່າວນີ້ ຜູ້ສາວເຂົາບໍ່ກ້າມາແຫຼະເນາະ. ບໍ່ກ້າມາ. ມີແຕ່ເຮົາໄປຊວນເຂົາຢູ່ເຮືອນພຸ້ນແຫຼະເນາະ. ອໍ ໂດຍ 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 ໂດຍ. ຄັກເນາະ ເບົາລີເນາະ. ໂດຍ. ຖືວ່າເປັນຄອນໂດບ່າວໂສດເລີຍພີ່ນ້ອງເນາະ. ໂອ້ ນີ້ມີຊື່ຂອງນ້ອງອະ? ບໍ່ ບໍ່ແມ່ນ. ບໍ່ແມ່ນຕິ? ພີເຈີມາຊາເກີ ແປວ່າຫຍັງເກາະ? ຂ້ອຍຮັກເຈົ້າ. ຈົກຊື່ນີ້ຂຽນບໍ່ຖືກນີ້. ອັນໃດເກາະ? ຈົກຊື່ແນວນີ້ນະ. ຈົດຊື່ຕິ? ບໍ່ຮູ້ພາສາລາວ ຂຽນກໍບໍ່ຖືກນີ້. ອໍ ອ້າຍຂໍເບິ່ງບ່ອນນອນນ້ອງກໍໄດ້ອະ. ບໍ່ເບິ່ງກໍໄດ້. ເບິ່ງໜ້ອຍໜຶ່ງ. ບໍ່ເປັນຫຍັງແຫຼະ. ບໍ່ເບິ່ງ ບໍ່ເບິ່ງ. ບໍ່ເບິ່ງ. ມີຜ້າເສື່ອຜ້າຫົ່ມຊື່ໆເນາະ. ມຸ້ງກໍມີອະ? ມີ. ມີເນາະ. ໂອ້ ສົງໄສນີ້ເຊື່ອງຜູ້ສາວໄວ້ໃນບໍ່ເນາະ. ໂທ້ ອັນເຫັນຢູ່ໃນນີ້ກໍຄືມີອັນ MP3 ຟັງເພງກາງຄືນນະ. ກາງຄືນນີ້ກໍຄືມານອນຄົນດຽວນີ້ ບໍ່ມີຜູ້ສາວມານອນນຳນີ້ ໄດ້ຍິນອັນສຽງອັນເຮືອນຂ້າງໆແຫຼະ ດັງອອດແອດອອດແອດ ແລ້ວແມ່ນເປີດເພງແລ້ວແຫຼະເນາະ. ເຈົ້າ ໂອເຄເນາະ ເຮົາກໍຖາມມາເນາະ ຄ່ອນຂ້າງທີ່ຈະຮູ້ລາຍລະອຽດຂຶ້ນຕື່ມໜ້ອຍໜຶ່ງເນາະ. ໂດຍ ໂດຍ. ຫຼາຍພໍສົມຄວນ ກໍຄືເພິ່ນນັ້ນເປັນຊົນເຜົ່າອາຄາເນາະ. ໂດຍ. ກໍຄືຖ້າຫາກວ່າຜູ້ໃດມີລູກມີເຕົ້າທີ່ເປັນຜູ້ຊາຍ ໃຫຍ່ການໜ້າບານຂຶ້ນມາ ພໍເປັນໜຸ່ມເປັນບ່າວ ກໍພໍ່ແມ່ເພິ່ນຈະມາຕັ້ງເຮືອນນ້ອຍແບບນີ້ເນາະ. ໂດຍ. ໃຫ້ນອນຢູ່ ແລ້ວກໍລູກຊາຍສາມາດໄປຊວນຜູ້ສາວເນາະ ໃຊ້ຄວາມສາມາດສະເພາະຕົວເນາະ. ໂດຍ. ຜູ້ໃດຊວນໄດ້ກໍມາ. ໂດຍ. ຜູ້ໃດຖ້າຮັກມັກກັນມາຢູ່ນຳກັນຕະຫຼອດ ເປັນແຟນກັນເນາະ. ນ້ອງຍັງບໍ່ຄິດຈະເອົາເມຍງ່າຍເທື່ອຕິ? ໂດຍ ຍັງບໍ່ຄິດນະ. ຍັງບໍ່ຄິດເທື່ອ. ອາຍຸກໍຍັງນ້ອຍ. ອາຍຸກໍຍັງນ້ອຍເນາະ. ເອົາມາມານຈັກສີ່ຫ້າຄົນກ່ອນແລ້ວຄ່ອຍເອົາເນາະ. ເວົ້າຫຍອກເນີ. ໂດຍ. ຈະອ້າຍມັກເວົ້າຫຍອກເດ້. ກະອັນນັ້ນ ຖ້ານ້ອງໃຫຍ່ຂຶ້ນຕື່ມກ່ອນ ປະມານອາຍຸ 20 ປາຍ 30 ກ່ອນ. ໂດຍ. ຄ່ອຍເອົາ. ແມ່ນແຫຼະນະ ເຮົາສາມາດຊອກເງິນດ້ວຍຕົນເອງ ແລ້ວກະເວລາເຮົາຈະມີເມຍ ເຮົາມີລູກ ເຮົາສາມາດລ້ຽງລູກລ້ຽງເມຍຄຸ້ມຫັ້ນນະ ແລ້ວກະເຮົາຄ່ອຍຄິດເອົາ. ຄືນ້ອງດຽວນີ້ຍັງນ້ອຍ ຫາເງິນກະໜ້າຈະຍັງຫາເງິນຍັງບໍ່ໄດ້ຫຼາຍ ພໍທີ່ວ່າຈະຍັງບໍ່ກຸ້ມລູກກຸ້ມເມຍນະ ເວລາເຮົາເອົາເມຍມັນກໍຈະລຳບາກ. ໂດຍ. ລູກເມຍກໍຈະບໍ່ມີອັນກິນຫັ້ນນະ. ແມ່ນລະ. ດຽວຊັ້ນນະ ໄປເລີນ ໄປເບິ່ງຢູ່ລົງພຸ້ນ. ໂດຍ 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 ໂດຍ. ໂອເຄເນາະ ເບົາລີເນາະ. ໂດຍ. ໂດຍ ເຮົາກໍຊິໄດ້ຂອບນ້ອງກັບນຳຊະເນາະ. ໂດຍ ໂດຍ ໂດຍ. ຂອບໃຈຫຼາຍເນີ. ໂດຍ. ຂອບໃຈຫຼາຍ. ເອົາ ສະບາຍດີເພິ່ນເດ້. ສະບາຍດີເດີ. ສະບາຍດີ. ໂດຍ ສະບາຍດີ. ໂດຍ ສະບາຍດີ. ໂດຍ. ກະໂອເຄ ພໍ່ແມ່ພີ່ນ້ອງເອີຍ ຫາຍຂໍ້ສົງໄສເນາະ ໃນການມາໃນຄັ້ງນີ້ ພໍ່ແມ່ພີ່ນ້ອງ ກໍຄືທີມງານເຮົາມາຮອດບ້ານພູຫວານ ເມືອງຫຼວງນ້ຳທາ ແຂວງຫຼວງນ້ຳທາເນາະ ກະມາເຫັນນີ້ແຫຼະ ເຮືອນ ໂອ້ໂທ້ ອອກປອກແອກແປກແບບຫຼາຍທົ່ວບ້ານເລີຍ ພໍ່ແມ່ພີ່ນ້ອງ ທົ່ວບ້ານ ກະແປກໃຈເນາະວ່າ ເອະ ມັນແມ່ນຈັ່ງໃດຫັ້ນນະ ຢາກຮູ້ແດ່ວ່າມັນເປັນຈັ່ງໃດ ຄືວ່າມາມີເຮືອນແບບນີ້ຫຼາຍແທ້ຫັ້ນນະ ເປັນເຮືອນນ້ອຍໆເນາະ ກະຕາມທີ່ເຮົາສັງເກດຫຼາຍໆຫຼັງເນາະ ລວງກວ້າງນີ້ປະມານແມັດໜຶ່ງ ລວງຍາວກໍປະມານ 2 ແມັດສູງສຸດເນາະ ບາງຫຼັງກໍປະມານແມັດປາຍຊື່ໆ ແຕ່ວ່າລວງສູງນີ້ ໂອ້ໂທ້ ຈາກພື້ນດິນຫາພື້ນເຮືອນນີ້ ຫຼັງໃດກໍບໍ່ຕ່ຳກວ່າ 2 ແມັດ ຕາມທີ່ເຫັນຫຼາຍຫຼັງເນາະ. ເຮືອນກໍເປັນມຸງຫຍ້າກໍມີ ສັງກະສີກໍມີ ແລ້ວກໍບາງຫຼັງກໍແອ້ມດ້ວຍຝາໄມ້ເຮ້ຍ ບາງຫຼັງກໍແອ້ມດ້ວຍຝາໄມ້ແບບນີ້ເນາະ ແລ້ວແຕ່ເພິ່ນຫາມາໄດ້ເນາະ. ສ່ວນວ່າເສົາກໍຄືເປັນເສົາໄມ້ທີ່ເພິ່ນໄປຜ່າເອົາເນາະ ຜ່າເອົາແລ້ວກໍມາເຮັດເປັນເສົາ ມາເຮັດແບບນີ້ ແລ້ວກໍຂັ້ນໄດກໍຈະປະມານນີ້ເລີຍເນາະ ເອົາໄມ້ກາຍເນາະ ເພິ່ນຈະເຮັດຢູ່ບ່ອນພູຫັ້ນນະ ເປັນດອຍລົງມາ ເປັນເລື່ອຍດອຍເນາະ ເຈີດລົງມາແບບນີ້ ເພິ່ນກໍຕັ້ງເຮືອນໃສ່ ແລ້ວກໍໃຊ້ໄມ້ຕົວນີ້ກາຍເນາະ ຂຶ້ນມາປຶບກໍຈະມີທີ່ພັກແບບນີ້ເນາະ ແລ້ວກໍເຮັດປະຕູເຂົ້າໄປນີ້ ປະຕູນີ້ນ້ອຍໆ ພໍ່ແມ່ພີ່ນ້ອງ ໄດ້ຄານເຂົ້າໄປ ໄດ້ມຸດເຂົ້າໄປ ເວລາຈະເຂົ້າໄປນອນເນາະ. ສຳລັບເຮືອນຫຼັງນີ້ກໍຄືເປັນທີ່ນອນໂດຍສະເພາະເລີຍ ຫຼັງຈາກທີ່ເພິ່ນເຮັດວຽກເຮັດການຢູ່ເຮືອນຂອງເພິ່ນເນາະ ສຳເລັດ ກິນເຂົ້າກິນນ້ຳແລ້ວ ເພິ່ນກໍໄປໂລະແອວຫາຜູ້ສາວພາຍໃນບ້ານເນາະ ໄປອູ້ໄປລົມນຳຜູ້ແຊຜູ້ສາວ ຜູ້ທີ່ເພິ່ນມັກ ຜູ້ທີ່ເພິ່ນສົນໃຈຫັ້ນແຫຼະເນາະ. ຫຼັງຈາກທີ່ໄປອູ້ໄປລົມກັບຜູ້ສາວເນາະ ຖ້າຫາກວ່າຜູ້ສາວເຂົ້າໃຈເນາະ ຖ້າຫາກວ່າເກີດຄວາມຮັກມັກຕໍ່ກັນ ກະແບບຖືກໃຈກັນຫັ້ນນະ ກໍສາມາດມານອນນຳກັນຢູ່ເຮືອນຫຼັງນີ້ໄດ້ເນາະ. ກະຖ້າຫາກວ່າບໍ່ຖືກໃຈ ຜູ້ສາວບໍ່ມັກກະບໍ່ມາເນາະ ຜູ້ຊາຍກະຈະໄດ້ມານອນຜູ້ດຽວເນາະ ກະຈະເຮັດແບບນີ້ໄປທຸກມື້ທຸກມື້ ພໍ່ແມ່ພີ່ນ້ອງ ແບບມັນຕ້ອງມີມື້ໃດມື້ໜຶ່ງເນາະ ພໍ່ແມ່ພີ່ນ້ອງ ແບບແນວໄປທຸກມື້ນະ. ກະຫຼັງຈາກທີ່ມັກຮັກກັນ ເປັນຊູ້ເປັນແຟນກັນ ກະມານອນນຳກັນຢູ່ເຮືອນຫຼັງນີ້ນີ້ທຸກມື້ເລີຍ ທຸກໆມື້ເນາະ ກະຕ້ອງມານອນ. ກະຖ້າຫາກວ່າມີລູກມີເຕົ້າ ກະຈະໄດ້ແຕ່ງງານກັນເນາະ ສ້າງເປັນຄອບເປັນຄົວເນາະ. ຖ້າຫາກບໍ່ມີລູກມີເຕົ້າ ເກີດວ່າບໍ່ມັກບໍ່ຮັກກັນແລ້ວ ກະສາມາດຢ່າກັນໄດ້ເນາະ ປະກັນໄດ້ ແຍກທາງກັນຫັ້ນນະ. ກໍຈະເປັນລັກສະນະປະມານນີ້ ເປັນຊົນເຜົ່າອາຄາເນາະ ທີ່ເຮົາມາສອບຖາມທາງນ້ອງເພິ່ນແຕ່ກີ້ຫັ້ນນະ. ກະລາຍລະອຽດຈະເປັນປະມານນີ້ເລີຍ. ຫຼັງຈາກທີ່ລູກຊາຍເພິ່ນໃຫຍ່ການໜ້າບານ ເລີ່ມເປັນບ່າວເນາະ ພໍ່ແມ່ເພິ່ນກະຈະໄດ້ຕັ້ງເຮືອນຫຼັງນ້ອຍແບບນີ້ໃຫ້ໝົດທຸກຄົນເນາະ ເພື່ອຈະໃຫ້ລູກຊາຍເປັນອິດສະຫຼະເນາະ ໃນການໃຊ້ຊີວິດໃນສັງຄົມພາຍໃນບ້ານເນາະ. ກະເນາະ ມາຝາກມາຕ້ອນພໍ່ແມ່ພີ່ນ້ອງໄດ້ຮັບຊົມນຳກັນ ເປັນຮີດຄອງປະເພນີເນາະ ທີ່ເພິ່ນປະຕິບັດກັນມາຕັ້ງແຕ່ດຶກດຳບັນພຸ້ນແຫຼະ. ກະເຖິງປັດຈຸບັນນີ້ກະຍັງປະຕິບັດແບບນີ້ຢູ່ ພໍ່ແມ່ພີ່ນ້ອງເນາະ. ກະເປັນຄັ້ງແລກທີ່ເຮົາໄດ້ເຂົ້າມາຮັບຮູ້ຮັບເຫັນ ມາເຫັນໃນບ້ານແຫ່ງນີ້ເນາະ ກະເປັນບ້ານຊາຍໂສດ ພໍ່ແມ່ພີ່ນ້ອງ. ເພິ່ນກະໄດ້ເຮັດແບບນີ້ ທຸກໆຄົນຕ້ອງໄດ້ເຮັດແບບນີ້ນະ. ກະຂໍຂອບອົກຂອບໃຈທຸກທ່ານທີ່ເຂົ້າມາໃຫ້ກຳລັງໃຈຕັ້ງແຕ່ຕົ້ນຈົນຈົບເນາະ. ຂໍໃຫ້ທຸກທ່ານທຸກຄົນເນາະ ຈົ່ງຢູ່ດີມີແຮງ ຢູ່ດີມີສຸກ ລ່ຳລວຍສຸຂະພາບ ລ່ຳລວຍເງິນທອງເນາະ ສາທຸ. ໂອເຄ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ ຖ້າຫາກວ່າທ່ານໃດໄດ້ເຂົ້າມາແລ້ວ ກໍຢ່າລືມໃຫ້ກຳລັງໃຈບ່າວລີເນາະ ໂດຍການກົດໄລກົດແຊ ແລ້ວກະເບິ່ງໂຄສະນາ ເພື່ອເປັນການຊັບພອດຊ່ອງຂອງເຮົາ ໃຫ້ມີແຮງບັນດານໃຈໃນການສ້າງຄລິບ ໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມໄປເລື້ອຍໆເນາະ. ສຳລັບຄລິບນີ້ ບ່າວລີຂໍຕົວລາໄປກ່ອນ ແລ້ວພົບກັນໃໝ່ໃນຄລິບຕໍ່ໄປ. ສ່ວນວ່າຈະເປັນຄລິບໃດ ແລະ ຢູ່ໃສ ກໍຢ່າລືມໃຫ້ກຳລັງໃຈກັນຄືເກົ່າຄືເດີມ. ສຳລັບຄລິບນີ້ຂໍຕົວລາໄປກ່ອນເນາະ ແລ້ວພົບກັນໃໝ່. ສະບາຍດີ.